ເມັກຊິກກໍບໍ່ກ້າ, ອີຣານກໍບໍ່ກ້າລະ, ປະເທດໃດກໍບໍ່ກ້າແລ້ວໃນຕອນນີ້ນະ ທີ່ຈະໄປຊ່ວຍກິວບາ. ປະເທດຄິວບານີ້ ປະຊາຊົນເລີ່ມຈົ່ມ ເລີ່ມຫວນຫາ. ຂ້າພະເຈົ້າຢາກໃຫ້ພວກທ່ານປຽບທຽບຄິວບາກັບລາວ. ຄົນຄິວບາອອກມາຢູ່ນອກປະເທດ 2-3 ລ້ານຄົນ, ມາຢູ່ອາເມລິກາ, ຢູ່ຟລໍຣິດາ, ຢູ່ທົ່ວອາເມລິກາ. ຄົນຄິວບາອົບພະຍົບ 50 ປີຜ່ານມາ ໄດ້ກາຍເປັນນັກການເມືອງ ຈົນເຖິງເປັນລັດຖະມົນຕີຕ່າງປະເທດ Secretario d'Estado Marco Rubio ເປັນຜູ້ແທນມາຫຼາຍສະໄໝ, ເລີ່ມຕົ້ນກໍເປັນທະນາຍຄວາມ, ຮຽນຈົບກົດໝາຍໃນອາເມລິກາ. ຄົນລາວກໍເປັນເມເຢີ ເປັນຊີເນເຕີໃນອາເມລິກາ, ມີວຽກມີງານມີການ, ຈົບ MBA ຈົບ CPA ບໍ່ອຶດໃນໂລກນີ້. CPA ກໍອັນດັບສີ່ MBA ກໍອັນດັບຫ້າ ນີ້ ຈົບສຸດໃນໂລກນີ້. ຄົນລາວມີເຍອະ ໂຕນີ້ຫຼາຍ. ອັນນີ້ ອັນດັບສຸດ CPA CPM ນີ້ກໍໃນບ້ານຂ້າພະເຈົ້ານີ້ມີສອງ ສາມ ມີສາມ ຈົບມາສເຕີກໍມີ. ເຫັນບໍ່ລະ? ຫຼາຍພັນຄົນ ເບິ່ງຊື່ໂດນຫຼາຍພັນຄົນ ແຕ່ມີຊື່ຄົນລາວຜູ້ດຽວຢູ່ໃນນີ້, ມີຊື່ລູກຂ້າພະເຈົ້າຢູ່ໃນນີ້. ໃຫ້ເບິ່ງເອົານີ້ພີ່ນ້ອງ. ຫຼາຍພັນຄົນເດ້ ໄປຮັບໃບປະກາດນີ້ມີປະມານ 3,000 ຄົນ, ມີໜຶ່ງຊື່ຄົນລາວໃນປີນັ້ນ, ປີ 2013 ນັ້ນ, 22 ປີຜ່ານມາແລ້ວ, 23 ປີ ບໍ່ແມ່ນ 13 ປີຜ່ານມາແລ້ວ. ເຫັນບໍ່ພີ່ນ້ອງ? ຄິວບາຕໍ່ໄປ, ຄິວບານີ້ ການກົດດັນຈາກມາໂກ ຣູບິໂອ ຈາກໂດນັລ ທຣຳ ຫຼັງຈາກຕັດທຸກສິ່ງທຸກຢ່າງແລ້ວ ຕຽມຊິລົ້ມສະຫຼາຍແລ້ວພີ່ນ້ອງ. ຈະຍອມຫຼືບໍ່ຍອມ? ແລ້ວເບິ່ງໄປເບິ່ງມາ ຄົນໃນປະເທດຄິວບາເຂົາກໍຕື່ນເດ້. ເຂົາຕື່ນຢູ່ບ່ອນໃດ? ບ້ານຂ້າງກັນ ພີ່ນ້ອງ ເຂົາຊິເວົ້າ ຄົນຂ້າງກັນ ບ້ານດຽວກັນ ໜີໄປຢູ່ຄິວບາ ໜີໄປຢູ່ຟລໍຣິດາ ພາຍເຮືອໄປຫາປາແລ້ວໄປເລີຍ. ສະໄໝກ່ອນ 20 ປີກ່ອນໆ ດຽວນີ້ຄົນໄປຢູ່ຄິວບານະ ເຂົາຢູ່ດີ ໄປຢູ່ຟລໍຣິດາ ເຂົາກິນດີຢູ່ດີ. ເຫັນບໍ່? ເຂົາຈະເລີນຮຸ່ງເຮືອງ ເຂົາໄປຢູ່ອາເມລິກາ. ແລ້ວໝໍຜູ້ຢູ່ຄິວບານີ້ ຕັ້ງຄຳຖາມວ່າ ເປັນຫຍັງຂ້ອຍຢູ່ນີ້ຄືບໍ່ໄດ້ຫຍັງ? ເປັນຫຍັງຄົນທີ່ໜີໄປເຂົາໄດ້? ເຂົາມີອະນາຄົດ ເຂົາມີຢູ່ມີກິນ ແລະມັນແຕກຕ່າງຫຍັງກັນ? ເປັນຫຍັງຈັ່ງຊິຊັງກັນ? ເປັນຫຍັງຈັ່ງຊິຜິດກັນ? ໝໍຢູ່ປະເທດຄິວບາຕັ້ງຄຳຖາມ. ຂ້າພະເຈົ້າຄືກັນ, ໝູ່ຂ້າພະເຈົ້າຜູ້ຢູ່ລາວນີ້ ຕັ້ງຄຳຖາມວ່າເປັນຫຍັງ ເກີດໃຫຍ່ພ້ອມກັນ, ຫາໜູນຳກັນ, ກິນປູກິນປານຳກັນ, ໄປຢູ່ການາດາພັດເປັນຜູ້ດັບຜູ້ດີ, ໄດ້ຢູ່ໄດ້ດີ, ໄດ້ຢູ່ໄດ້ກິນ, ໄດ້ມີຄວາມຮູ້, ໄດ້ມີການສຶກສາ. ຂ້ອຍຜູ້ຢູ່ບ້ານໂລດ ໄດ້ແຕ່ເອົາຜ້າໃສ່ກະດ້າມຜ້າຂັດແອວຕັບໆໄປຢູ່ຊື່ໆເລີຍ, ຍັງໃສ່ເກີບແຕະ, ຍັງຕີນຫຼຸຍຕີນຫ້ຽນຢູ່, ຍັງຕີນແຕກຢູ່, ທຸກຍາກປາກໝອງ, ໂສ້ງຂາດໜ້າຜ້າຂາດຫຼັງ. ເຈັບເປັນເອັນອຸ່ນກໍບໍ່ມີບ່ອນປົວ ເປັນຫຍັງ? ເລີຍເລີ່ມຕັ້ງຄຳຖາມ ຄົນຄິວບາເລີ່ມຕັ້ງຄຳຖາມວ່າ ໂອ້ ຍ້ອນສອງຄົນອ້າຍນ້ອງ ຟີເດນ ກາສໂຕຣ ກັບ ລາອູນ ກາສໂຕຣ ນີ້ມາກຳອຳນາດ ຮັ່ງມີເປັນດີແຕ່ເຂົາ ຈົນຕາຍປະຊັບສົມບັດ. ນີ້ ລະເປັນແບບນັ້ນພີ່ນ້ອງ. ດັ່ງນັ້ນຄົນຄິວບາເລີ່ມຕັ້ງຄຳຖາມ ແຕ່ຍັງບໍ່ມີຄຳຕອບ. ເຂົາຕັ້ງຄຳຖາມວ່າເປັນຫຍັງຄົນຄິວບາທີ່ໜີໄປພັດມີເງິນ ແທນທີ່ເຂົາຊິຕາຍ ເຂົາໄປບ້ານເພິ່ນເມືອງທ່ານ ໄປອາເມລິກາ ແລ້ວມັນປະເທດໂຫດຫ້ຽມ ປະເທດອາເມລິກາ ມັນຊິຕາຍ ພັດບໍ່ຕາຍ ພັດຮັ່ງພັດມີ. ບັດຜູ້ຢູ່ໃນປະເທດພັດທຸກພັດຍາກ ລຳບາກກາກກຳ ເຂົ້າຂາດແລງແກງຂາດໝໍ້ ສົ້ງຂາດໜ້າຜ້າຂາດຫຼັງ ກິນກໍກິນອຶກກິນຢາກ. ຄົນຄິວບາ ໄຟກໍມື້ມີມີ ມື້ບໍ່ມີກໍບໍ່ມີ ອິນເຕີເນັດກໍມື້ໄດ້ມື້ບໍ່ໄດ້ ທັງໆທີ່ປະເທດສວຍງາມ ເກາະດອນສວຍງາມ ປ່າສວຍງາມ ແຄມຫາດຊາຍຂາວສະອາດ ງາມກວ່າທຸກບ່ອນ ງາມກວ່າທຸກທີ່ ແຕ່ເປັນຫຍັງດ້ອຍເຂົາ? ແລະການດ້ອຍພັດທະນາ ການດ້ອຍການຮ່ຳຮຽນ ແມ່ນໃຜໄປຫ້າມເຂົາ? ລັດຖະບານກໍວ່າມີແລ້ວ ເປັນເອກະລາດແລ້ວ ບໍ່ຂຶ້ນກັບໃຜ ມັກເປັນສັງຄົມນິຍົມ ມັກເປັນຄອມມິວນິດ. ຄົນຄິວບາເລີຍໄດ້ຄຳຕອບວ່າ ຍ້ອນວ່າຄອມມິວນິດນີ້ມັນເປັນໄປບໍ່ໄດ້ແລ້ວ. ຄົນຄິວບາເຂົາຕອບ ຂ້າພະເຈົ້າໄປເບິ່ງນີ້ນະ ຄິວບາໃນຄິວບາໃດ ຄົນຄິວບາທີ່ຍັງຢູ່ໃນປະເທດນັ້ນຕອບວ່າຈັ່ງຊັ້ນ. ບາດນີ້ຄົນຄິວບາທີ່ຢູ່ນອກ ເຂົາວ່າຍ້ອນວ່າບໍ່ມີຟຣີດອມ ບໍ່ມີເສລີພາບ. ເຂົາໄປຢູ່ອາເມລິກາ ເຂົາມີເສລີພາບ ເສລີພາບໃນການປາກເວົ້າ ເສລີພາບໃນການຄິດ ເສລີພາບໃນການທຳງານ ເສລີພາບໃນການຮ່ຳຮຽນ ເນຍ ເສລີພາບໃນການປະກອບສ່ວນ ທຸກສິ່ງທຸກຢ່າງ. ເຂົາເລີຍເກີດການມີຢູ່ມີກິນ ຍ້ອນວ່າມີເສລີພາບ. ຖ້າບໍ່ມີເສລີພາບແລ້ວ ກໍເໝືອນດັ່ງວ່ານົກຂັງໄວ້ໃນກົງ ແສນຊິງາມປານໃດກໍໄດ້ແຕ່ຢູ່ໃນກົງ ໄປໃສບໍ່ໄດ້. ນົກໂຕຢູ່ນອກນີ້ ຖ້າຫາກິນ ມື້ນີ້ຢາກໝາກໄຮກໍໄປກິນໝາກໄຮ, ມື້ໜ້າຢາກກິນໝາກໂພກໍໄປກິນໝາກໂພ, ມື້ໜ້າຢາກກິນເຂົ້າປາອາຫານ ຫຼືນົກ ຫຼືກະແຕນແມງນັ້ນກໍໄປຫາກິນໄດ້. ນົກຢູ່ໃນຫັ້ນລະກິນແຕ່ເຂົ້າຢ່າງດຽວ, ເຂົາໃຫ້ກິນກໍກິນ, ເຂົາບໍ່ໃຫ້ກິນກໍບໍ່ໄດ້ກິນ, ເຂົາລືມແລ້ວກໍບໍ່ໄດ້ກິນ. ເລີຍບໍ່ໄດ້ເກີດລູກເກີດເຕົ້າ, ຕາຍແບບບໍ່ໄດ້ເກີດລູກເກີດເຕົ້າ, ເຂົາຂັງໄວ້, ເຂົາຂັງໄວ້ໃນກົງ. ຄົນຄິວບາກໍເໝືອນຄົນຢູ່ໃນກົງ, ເຂົາສົງສານກໍໄດ້ກິນ, ເຂົາບໍ່ສົງສານກໍບໍ່ໄດ້ກິນ. ນີ້ຄືຄວາມແຕກຕ່າງ. ເລື່ອງອິດສະຫຼະພາບນີ້ສຳຄັນ. ເກີດຂຶ້ນມາແລ້ວບິນດ້ວຍປີກໂຕເອງ. ຂ້າພະເຈົ້າໂຫຍຫາສັນຕິພາບ, ໂຫຍຫາອິດສະຫຼະພາບ. ຂ້າພະເຈົ້າໄດ້ອິດສະຫຼະພາບ. ຫຼັງຈາກມາຮອດປະເທດການາດາກໍມີອິດສະຫຼະພາບທັນທີ. ໄປຫາທຳການທຳງານ, ໄປຮ່ຳໄປຮຽນ. ນີ້ ມັນເລີຍດີຂຶ້ນ, ມັນເລີຍໄດ້ກິນ, ມັນເລີຍໄດ້ໂອກາດ. ຄອບຄົວລູກເຕົ້າກໍມີໂອກາດ ເພາະມີເສລີພາບ, ມີອິດສະຫຼະພາບ, ໄດ້ຮັບການສົ່ງເສີມຈາກພາກລັດ, ພາກເອກະຊົນ, ພາກລັດຖະບານ, ຈາກຄອບຄົວ. ການປົກຄອງແບບປະຊາຊົນ, ແບບປະຊາທິປະໄຕປະຊາຊົນນະ ມັນເປັນການຕົວະ, ມັນເປັນການຫຼອກ, ເປັນຄຳເວົ້າ, ເປັນຄຳບິດເບືອນ, ເປັນຄຳສ້າງຂຶ້ນມາເພື່ອປອມໂຕ, ເພື່ອໃຫ້ຄົນນັ້ນບໍ່ຮູ້ຈັກ, ເຊື່ອງຊົນ. ມັນບໍ່ມີດອກຄຳວ່າປະຊາທິປະໄຕປະຊາຊົນນັ້ນ, ບໍ່ມີ. ມັນເວົ້າຊື່ໆ. ປະຊາຊົນບໍ່ໄດ້ມີປະຊາທິປະໄຕອີ່ຫຍັງ. ໄປແຂ່ງເຂົາກໍບໍ່ໄດ້ ໄປເລືອກຫຍັງກໍບໍ່ໄດ້ ໄປເປັນກໍບໍ່ໄດ້ ໄປເວົ້າກໍບໍ່ໄດ້. ນີ້ແຫຼະ ເຫັນແລ້ວບໍ່ຄວາມແຕກຕ່າງ? ຖ້າລູກຫຼານເຫັນຄວາມແຕກຕ່າງຈັ່ງຊີ້ ຍັງຊິຕາມກົ້ນມັນຢູ່ຫວາ? ຍັງຊິຟັງມັນຢູ່ຫວາ ບັກທອງລຸນນີ້ນະ? ລຸງກໍສາບແຊ່ງໃຫ້ມັນຕາຍທຸກມື້. ສາທຸເດີ ມັນໄປຝຣັ່ງເສດໃຫ້ຍົນມັນຕົກ ຕົກລົງນ້ຳທະເລຫັ້ນນະ ໃຫ້ມັນຕາຍເບິດຄະນະມັນຫັ້ນແຫຼະເດີ. ໃຫ້ມັນຕາຍເບິດຄະນະມັນຫັ້ນ. ສັກສິດດີກວ່າ ເອົາຊ່ອຍຜູ້ຂ້ານີ້ໂທນ. ມັນເປັນແນວໃດ? ມັນໂພດມັນເຫຼືອເດ້ພີ່ນ້ອງ. ມັນເຮັດກັບບ້ານກັບເມືອງແບບນີ້ນະ ບັກອັນນີ້ ບັກຕາຍເວນອັນນີ້ນະ. ເວົ້າດີກັບມັນບໍ່ເປັນນະ ຄັນເວົ້າບັກທອງລຸນມານະ. ເລືອກຕັ້ງ ສສ ກໍເລືອກຄົນຂອງເຂົາ ກໍເລືອກລະຄອນລິງຫັ້ນແຫຼະ. ແຕ່ງຕັ້ງມາແລ້ວຈະມາເຮັດລົງ ເອົາກັນລົງ ຊິໄດ້ຫຍັງ? ບໍ່ໃຫ້ເຂົາຂັດໂຕເອງ. ພວກ ສສ ພວກຜູ້ແທນລາວກໍມີຫຍັງ? ພວກຜູ້ແທນປາກປາແດກ ບໍ່ມີຄວາມໝາຍຫຍັງດອກ. ມັນເວົ້າຫຍັງບໍ່ໄດ້ດອກ ເວົ້າກໍເວົ້າຫຼິ້ນລະຄອນໄປຊື່ແຫຼະ. ເວົ້າບໍ່ໄດ້ເກີດຜົນຫຍັງ ເວົ້າບໍ່ມີສິດ ເວົ້າບໍ່ມີອຳນາດ ເວົ້າໄປຊື່ໆ ເປັນສາກລະຄອນໃຫ້ເຂົາຊື່ໆ ມາຫຼິ້ນລະຄອນລິງໃຫ້ຄົນເບິ່ງຊື່ໆ. ບັກໄຊສົມພອນເປັນປະທານປະເທດບໍ່ດຽວນີ້ນະ? ບັກໄຊສົມພອນເປັນປະທານປະເທດ ແມ່ນບໍ່? ມັນໄດ້ເປັນແລ້ວບໍ່? ບັກນີ້ຂຶ້ນມາ ເຮົາກໍຊິໄດ້ດ່າບັກນີ້ຕໍ່ໄປ. ມີທາງດຽວຄືເປີດປະເທດເປັນປະຊາທິປະໄຕເທົ່ານັ້ນ. ເປີດການເລືອກຕັ້ງແບບເສລີ ເຮັດຄືໂປແລນເຂົາປ່ຽນ ລັດຖະບານຄວາຍແມ່ນແລ້ວ ບັກເວນ 500 ນັ້ນແຫຼະ ແມ່ນແລ້ວ. ຊິເປັນບັກທອງລຸນ ຊິເປັນບັກໄຊສົມພອນ ຜີໂຕດຽວພີ່ນ້ອງ. ເປັນຫຸ່ນເຊີດໃຫ້ແກວ ເປັນຫຸ່ນເຊີດໃຫ້ເຈັກ ເປັນຜະເດັດການຫຸ່ນເຊີດ ບໍ່ມີຄວາມໝາຍຫຍັງ. ສະເຫຼີມໄຊໄດ້ເປັນນາຍົກແມ່ນບໍ່? ເອົ້າ ພີ່ນ້ອງເບິ່ງວ່າບັກສະເຫຼີມໄຊມັນຊິເຮັດໄດ້ບໍ່? ມັນຊິເປີດປະເທດບໍ່? ຂ້າພະເຈົ້າວ່າມັນຄືເກົ່າ. ແຕ່ຂ້າພະເຈົ້າກໍຝາກໄປແລ້ວ ຝາກໄປໃຫ້ບັກສະເຫຼີມໄຊແລ້ວ. ຄັນມັນຄິດໄດ້ກໍຄິດ ຄິດບໍ່ໄດ້ກໍເລື່ອງຂອງມັນ. ມັນກໍຮູ້ ມັນກໍເຫັນ ມັນກໍເຂົ້າໃຈຢູ່ແລ້ວ. ເປັນຫຸ່ນເຊີດແກວ ບັກສະເຫຼີມໄຊກໍຊິເປັນຫຸ່ນເຊີດແກວຄືເກົ່າຫັ້ນແຫຼະ. ເບິ່ງໜ້າຕາມັນແມ້ ຂ້າພະເຈົ້າວ່າມັນມາແຕ່ໃສ? ຄືຊິບໍ່ໄກກັນດອກ ບັກສະເຫຼີມໄຊກັບບັກຄຳ ຄອບຄົວບັກຄຳໄຕນີ້ ຄືຊິບໍ່ໄກກັນ. ມັນມາທີດຽວກັນ ຂ້າພະເຈົ້າເບິ່ງນີ້. ໜ້າຕາຄົນລາວກັບໜ້າຕາຄົນແກວຕ່າງກັນໃດ໋ພີ່ນ້ອງ. ເບິ່ງເອົາເດີ. ກິນນ້ຳໃຕ້ສອກແກວມັນບໍ່? ໃຫ້ເບິ່ງເອົາ ຄິວບາກັບລາວ. ຖ້າຄິວບາລົງແລ້ວ ລາວຄິດຈັ່ງໃດ? ຫຼືຊິຖ້າໃຫ້ເຂົາເປັນຊະກ່ອນວ່າຈັ່ງຊິເຂົ້າ? ຖ້າມັນເກີດແບບນັ້ນຊະກ່ອນວ່າຈັ່ງຊິຄິດ? ບໍ່ຕ້ອງຍາກ ໄປເບິ່ງປະເທດໂປແລນ ເຂົາປ່ຽນອອກຈາກຄອມມິວນິດ ມາເປັນປະຊາທິປະໄຕ ທຸກພັກມີສິດເລືອກຕັ້ງ ມີສິດສົ່ງຕົວແທນ ແລະເຂົາຕາຍບໍ່? ເຂົາຈະເລີນຂຶ້ນ ເຂົາເຂັ້ມແຂງຂຶ້ນ. ຄົນໂປແລນທີ່ໜີໄປຢູ່ຝຣັ່ງເສດກໍກັບຄືນມາ.